ພີ່ນ້ອງເອີຍ ແຕກຮຽບຮ້ອຍ. ໂອ້ຍ ຕົ້ນຂຸມພີ່ນ້ອງເນາະ ໃສ່ກະຕາດອກ ຕົ້ນຂຸມຕົກຊ້ຳ ມັນເຕັ້ນດຶກໆຢູ່. ແກ້ເຮົາໃໝ່ແລ້ວຕົວນີ້. ບໍ່ເປັນຫຍັງ ບໍ່ເປັນຫຍັງ ຕົວນີ້ແກ້ເບິດ. ມັນເປັນແນວໃດນະ? ວ່າເອົາອອກແລ້ວຕອກໄມ້ຕົວນີ້ກ່ອນນະ ຕອກຕົວນີ້ກ່ອນ ໃຫ້ມັນຕັ້ງນະ ໄມ້ງອກ ງອກ ແລ້ວກໍຕົວນີ້ກໍຕອກກ່ອນ ຕອກ ແນວຂາກ່ອນນະ ເຂົ້າມຸມເຂົ້າສາກຈັບເຈືອ. ແຕ່ຢູ່ກໍໄດ້ ເຂົາໄປເບິ່ງ ເຂົາໄປມາໂບກວ່າບໍ່ ມັນກໍຢູ່ເທິງພຸ້ນ. ແມ່ນ ເພາະວ່າພໍ່ຊ່າງເຮົາຢູ່ເທິງກິນນີ້ ພີ່ນ້ອງເອີຍ. ເປັນແນວໃດຫັ້ນນະ? ບໍ່ ມັນ ບໍ່ເປັນລະບຽບ ມັນບໍ່ເປັນລະບຽບປານໃດນະ. ເພາະວ່າມັນຕ້ອງຕອກໄມ້ແບບຕົວນີ້ກ່ອນ ແລ້ວຈັ່ງຕັ້ງໃຫ້ຝາກະຈາກ ໃຫ້ມັນສູງ. ຜິດພາດໜ້ອຍໜຶ່ງບໍ່? ຕ້ອງໄດ້ແກ້ໄຂໜ້ອຍໜຶ່ງ. ຊ່າງນ້ອຍ ຊ່າງນ້ອຍ ເພິ່ນວ່າເຮັດໄດ້ແລ້ວໃຫ້ເພິ່ນເຮັດພະ ໃຫຍ່ມາເບິ່ງບໍ່ ເອົ້າ ບໍ່ໄດ້ໄດ້ຫວາ ບໍ່ໄດ້ບໍ່ຫວາ. ໄດ້ກໍ ຜິດພາດໜ້ອຍໜຶ່ງຕິ. ບໍ່ຄັກ. ໂອ້ຍ ເສຍດາຍເດ້ພີ່ນ້ອງເນາະ. ເອົາເສຍໄປໃຫ້ນ້ອງອຶ່ງນ້ອງຕັນເບິດເລີຍພີ່ນ້ອງເອີຍ ແຕກຮຽບຮ້ອຍ. ໂອ້ຍ ຕົ້ນຂຸມພີ່ນ້ອງເນາະ ໃສ່ກະຕາດອກ ຕົ້ນຂຸມຕົກຊ້ຳ ມັນເຕັ້ນດຶກໆຢູ່. ຮຽບຮ້ອຍ ບໍ່ໄດ້ກິນ ເສຍດາຍເດ້. ຄວາມໜ້າກິນເດີ. ອ້າວ ໂອເຄພີ່ນ້ອງເນາະ ຕັດພາບມາກໍເຮືອນຮອດຊານຂອງນ້ອງອຶ່ງນ້ອງຕັນເດີພີ່ນ້ອງເດີເນາະ. ກໍເສຍດາຍຈ້ອຍໆ ເມື່ອກີ້ນີ້ກໍໄດ້ເນາະ. ຂີ່ລົດມາວ່າຕົກຂຸມ ຕົ້ນຂຸມເລີຍແຕກພີ່ນ້ອງເນາະ. ຄາດນ້ອງໆເພິ່ນຊິບໍ່ໄດ້ກິນພີ່ນ້ອງເອີຍ. ເອົາ ມື້ໜ້າມື້ໃນພຸ້ນແຫຼະຊິມາພາກໃໝ່ ມີໂອກາດກ່ອນເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ສະບາຍດີຜູ້ໃຫຍ່ໃຈດີທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດເນາະ. ກໍພົບພໍ້ກັນອີກແລ້ວກັບນ້ອງວັດໄຊພີ່ນ້ອງເນາະ. ຊ່ວງຮອບບ່າຍໆ ເຂົ້າມາຫາທາງເຮືອນນ້ອງອຶ່ງນ້ອງຕັນ ບໍ່ໄດ້ເຂົ້າມາຫຼາຍມື້ຫຼາຍວັນເຕີບພີ່ນ້ອງເນາະ. ຫຼັງຈາກທີ່ວ່າພໍ່ຊ່າງເພິ່ນຢຸດໄປ ໄປເຮັດເຮືອນນ້ອງອູນ້ອງອີ ນ້ອງວັດໄຊກໍບໍ່ໄດ້ເຂົ້າມາພີ່ນ້ອງເອີຍ. ເພາະວ່ານີ້ກໍຄາວຽກ ວານນີ້ກໍເນາະ ໄປແຕ່ເຮືອນນ້ອງສາຍຟ້າພີ່ນ້ອງເນາະ. ມື້ນີ້ກໍມີໂອກາດເຂົ້າມາທາງພີ້ພີ່ນ້ອງ ມາອັບເດດເຮືອນຊານນ້ອງສາຍຟ້າໃຫ້ພີ່ນ້ອງເບິ່ງເນາະ. ລ່າສຸດມື້ນີ້ຖືວ່າມຸງຫຼັງຄານີ້ແມ່ນແລ້ວແລ້ວປະຈັກພີ່ນ້ອງເນາະ. ຄືເຫັນແອ້ມຜອກ ເລີ່ມແອ້ມຜອກແອ້ມຜາໄປນຳເລີຍພີ່ນ້ອງເອີຍ. ມາມື້ນີ້ກໍເປັນແນວໃດພີ່ນ້ອງເນາະ ຢູ່ຮູ້ສຶກວ່າບໍ່ຢາກມ່ວນປານໃດມື້ນີ້. ກ່ອນເຂົ້າມາກິນນີ້ກໍເຜີກໍຕົກແຕກພີ່ນ້ອງເນາະ ເຜີກໍຕົກແຕກ ໂທລະສັບກໍມື້ເຊົ້ານີ້ເຕີມເງິນເຂົ້າໃໝ່ພີ່ນ້ອງເນາະ ແລ້ວນ້ອງວັດໄຊຕັ້ງເນັດໃໝ່ ວ່າເນັດເບິດ ເນັດກະຊ້າພີ່ນ້ອງເນາະ ໂຫຼດຄລິບກະຊ້າ ຈົນໄດ້ເຊື່ອມຮອດບ່າວໄລພີ່ນ້ອງເອີຍ. ໂຫຼດຄລິບໃຫ້ FC ລົງເບິ່ງກະຊ້າ ຈົນບໍ່ໄດ້ພຸ້ນແຫຼະພີ່ນ້ອງເນາະ ຈົນໄດ້ເຊື່ອມຮອດຂອງບ່າວໄລ ເພິ່ນຂໍເຊື່ອມນຳເພິ່ນ ຊັ້ນແຫຼະຄືຊິເບິດມື້ພີ່ນ້ອງເອີຍ. ກໍຈົນຫງຸດຫງິດພຸ້ນແຫຼະພີ່ນ້ອງເນາະ ເພາະວ່າຈັກເປັນແນວໃດມື້ນີ້ ກໍເປັນນຳຫຍັງບໍ່ເນາະ ວັນພະວັນສິນແຫຼະ ຄືວ່າທິດສິນກ່ອນຕົກມາປີນີ້ ສິນກີ້ນີ້ກະນ້ອງວັດໄຊວ່າຊິລົງໃສ່ບາດ ແຕ່ບໍ່ໄດ້ລົງ ກະໂທລະສັບຕົກແຕກພີ່ນ້ອງເນາະ. ແຕ່ວ່າສິນນີ້ລົງພີ່ນ້ອງເນາະ ສິນນີ້ນ້ອງວັດໄຊກະລົງໄປໃສ່ບາດຢາດນ້ຳຄັກແນ່ພີ່ນ້ອງເອີຍ. ລົງທຳບຸນຫັ້ນແຫຼະ ເພາະວ່າຖ້າຫາກວ່ານ້ອງວັດໄຊບໍ່ຄາວຽກຄາງານດີໆ ນ້ອງວັດໄຊຈະບໍ່ຂາດ ຈະບໍ່ປະພີ່ນ້ອງເນາະ. ວັນພະວັນສິນນີ້ລົງພີ່ນ້ອງເນາະ ແຕ່ນ້ອງວັດໄຊນ້ອຍໆ ແຕ່ຮຽນທຳຈື່ ມ.2 ມ.3 ໂຫ ໄປຈັກເລື່ອງລົງໃສ່ບາດ. ໂດຍ ກິນເຂົ້າກັບຫຍັງ? ຂອງປາ. ເຈົ້າ ເຈົ້າ ກິນ ໂທ້ເນາະ ກິນໂລດເດີ ກິນໂລດເດີ. ເບິ່ງ ມາເບິ່ງວຽກເບິ່ງງານທາງນີ້ກ່ອນພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ມັນ ເບິ່ງທາງນີ້ຍັງໄດ້. ອໍ ໂທ້ ບໍ່ໄດ້ມາສອງສາມມື້ເນາະ. ເປັນເລີ່ມເປັນຊົງເປັນອັນນັ້ນແຫຼະບາດນີ້. ຖືວ່າຫຼັງບັກໃຫຍ່ພີ່ນ້ອງເນາະ. ຕົວນີ້ຄືຈະເວົ້ານີ້ແຫຼະ ແຕ່ວ່າເຮົາຊິແກ້ໄມ້ຕົວນີ້ ໄມ້ຕ່ຳໄມ້ສູງນີ້ ຕັ້ງໃຫ້ເຮົາໃຫ້ໃໝ່ເບິດ. ຖືວ່າເລີ່ມແອ້ມຝາແອ້ມຫຍັງແລ້ວນີ້ເນາະ ມຸງຫຼັງຄານີ້ກະຮຽບຮ້ອຍແລ້ວບໍ່ພີ່ນ້ອງເນາະ. ເອີ ເປັນແນວນັ້ນແຫຼະ. ໂອ້ຍ ດຽວຊິໄດ້ບອກເດີ. ເປັນແນວໃດ? ເຈົ້າ ເຈົ້າ ສະບາຍດີ ພໍ່ນ້ອງອຶ່ງ ນ້ອງຕາງ ນ້ອງຕັນເນາະ. ສະບາຍດີເດີພໍ່ຊ່າງເດີ. ເຈົ້າ ສະບາຍດີເຈົ້າ. ໂດຍ ເປັນແນວໃດ ຄິດວ່າສາຍຟ້າມາ ແມ່ຕ້ອງດີໃຈແຫຼະ ບໍ່ຢາກຮອດເຂົ້າແລ້ວ. ຮະ? ເພິ່ນວ່າສາຍຟ້າມາແລ້ວວ່າ. ບຸນທະວີປຸບປັບໂລດ. ສາຍຟ້າບໍ່? ມາແລ້ວ ບໍ່ໄດ້ມາ. ຢູ່ເຮືອນເພິ່ນ ຢູ່ເຮືອນເພິ່ນພຸ້ນແຫຼະ. ຍັງ ເພິ່ນວ່າ ບ່າວບີ້ວ່າຊິພາມາວ່າ ເພິ່ນຍັງບໍ່ໄດ້ພາມາບໍ່ຊະ? ຍັງບໍ່ເຫັນເດ້. ເອີ ແລະ ມັນມີເວລາກໍບໍ່ເປັນຫຍັງ ບໍ່ມີເວລາກໍບຸນທະວີກໍຢູ່ພີ້ແຫຼະ. ໂດຍ ຫາເງິນຫາຄຳຊ່ອຍພໍ່ຊ່າງແລ້ວ ຈັ່ງເມືອພຸ້ນແຫຼະ. ໂອ້ ເມືອກໍຊິມີຂອງແປກຫູແປກຕາຫຼາຍຢ່າງຢູ່ ເຊີໄພຫຼາຍຢ່າງຢູ່. ເຫັນຢູ່ໃດ໋. ເຫັນຢູ່ບໍ່? ເຫັນຢູ່. ຄືວ່າມີຕູ້ໃສ່ກັບເຂົ້າກັບເຂົ້າບໍ່? ໂດຍ ຕູ້ກັບ ເຂົ້າ ມີຫຍັງ ເຄື່ອງເກັບຖ້ວຍເກັບບ່ວງໃດ໋. ຫຼາຍຢ່າງຢູ່. ໂອ້ ຂ້ອຍເບິ່ງຢູ່. ທາງບ່າວບີ້ກໍຊື້ໄປໃຫ້ມື້ວານນີ້ກໍຊຸດໃຫຍ່ ເຮົາຫາຊື້ຕູ້ກັບເຂົ້າກັບກະໂຫຼ ກະໂຫຼກັບອັນປູນ. ແມ່ນ ມີແຕ່ວ່າອັນທາງພໍ່ຊ່າງຄະແນນວ່າແລ້ວ ເຮືອນນ້ອງອຶ່ງນ້ອງຕັນບໍ່ ຄືວ່າຄັນວ່າມີເວລາກໍຂຶ້ນໄປເກັບງານໃຫ້ເພິ່ນ. ເອີ ເຈົ້າວ່າແນວນັ້ນແຫຼະ. ໂດຍ ເກັບງານໃຫ້ແລ້ວ ແລ້ວກະຄ່າຊ່າງ ຄ່າຊ່າງກະເຮົາແລ້ວຊິຈ່າຍໂຕທີ່ວ່າຫາແກັດຫັ້ນ. ໂດຍ ໂດຍ. ໂຕຫາ ເກັບງານນີ້ເອົາທາງນັ້ນມາ ແລ້ວກະເຮັດເປັນຂັ້ນຕອນ ເພາະວ່າໂຕນີ້ເບິ່ງແລ້ວກະເຮົາກະ ມັນຕໍ່ເນື່ອງກັນ ມັນໃກ້ກັນ ເຮົາກະສະບາຍຢູ່ຫັ້ນນະ. ໂດຍ. ເຮົາກະຈົນມາແລ້ວເພິ່ນວຽກງານພຸ້ນແຫຼະ ເຮົາຊິໄດ້. ເຈົ້າ ເຈົ້າ. ໂດຍ ແລ້ວມີແຕ່ວ່າຂະໜາດນັ້ນກໍແລ້ວເຮືອນນ້ອງອຶ່ງນ້ອງຕັນພຸ້ນແຫຼະ ຈັ່ງໄປກໍໄດ້ ຄືວ່າແລ້ວແຕ່ເຈົ້າ. ແມ່ນ. ແລ້ວແຕ່ເຈົ້າຊິເຮັດແນວໃດກໍວາງແຜນເອົາ. ເພາະວ່າໂຕນັ້ນຫັ້ນ ບໍ່ປູນກໍຍັງຢູ່ສອບດຽວຫັ້ນເນາະ. ຖ້າເຮົາຊື້ມາອີກສອບໜຶ່ງເປັນສອງ. ໂອ້ ພໍດີແຫຼະ. ກັບແກັດ ອັນກະໂຫຼຫ້າແກັດ ກະໂຫຼ ກະໂຫຼຫ້າແກັດ ກໍຈັກພໍບໍ່ພໍ ກໍສ່ຳຈະບອກໃຫ້ຊື້ມາຫັ້ນແຫຼະ. ນັ້ນແຫຼະ ພໍແລ້ວ ເພາະວ່າໃນເທິງມັນ ບອກຂໍໂທດນຳເຈົ້າ. ໂດຍ. ໃຊ້ອັນນັ້ນນະ ຫົວສ້ວມກໍເຮົາກໍໃຫ້ມັນສະເໝີກັບໂຕເຮົາອັນນັ້ນແຫຼະ. ໂອເຄຢູ່. ເຈົ້າ ເຈົ້າ. ເບິ່ງວ່າລູກຊາຍ ວ່າລູກຊາຍມາ. ຄອຍຫາສາຍຟ້າຢູ່ບໍ່? ຄອຍແລ້ວ. ໂອ້ ຄິດຮອດສາຍຟ້າບໍ່? ໄປເມືອຫາສາຍຟ້າຊະ. ຂັບລົດມາ. ແມ່ນ ແທ້ແລ້ວແຫຼະ. ລູກຊາຍ ຊາຍທະວີ. ຈັ່ງໃດ ຕື່ນມາແລ້ວ. ໄປຫຍັງກໍເພິ່ນວ່າ ຄືໄປຊື້ບັດຊື້ເບີບໍ່? ຈັງຫວະ ຊື້ບັດເຕີມເງິນ. ແກ້ເຮົາໃໝ່ເດີຕົວນີ້. ບໍ່ເປັນຫຍັງ ບໍ່ເປັນຫຍັງ ຕົວນີ້ເຮົາແກ້ເບິດ. ມັນເປັນແນວໃດນະ? ເພາະວ່າເອົາອອກແລ້ວຕອກໄມ້ຕົວນີ້ກ່ອນນະ ຕອກຕົວນີ້ກ່ອນນະ ໃຫ້ມັນຕັ້ງນະ. ໄມ້ເບາະ. ເໝາະ ແລ້ວກໍຕົວນີ້ກໍຕອກກ່ອນ ຕອກ ແນວຂາກ່ອນນະ ເຂົ້າມຸມເຂົ້າສາດຈັບເຈືອ. ແຕ່ນີ້ກໍໄດ້ ເຂົາໄປເບິ່ງ ເຂົາໄປຮອບໂລກວ່າບໍ່ ມັນ ເພາະວ່າຢູ່ເທິງພຸ້ນ. ແມ່ນ ເພາະວ່າພໍ່ຊ່າງລາວຢູ່ເທິງຢູ່ນີ້ພີ່ນ້ອງເອີຍ. ເປັນແນວໃດຫັ້ນນະ? ບໍ່ ມັນ ບໍ່ເປັນລະບຽບ. ມັນບໍ່ເປັນລະບຽບປານໃດ. ເອີ ເພາະວ່າມັນຕ້ອງຕອກໄມ້ແບບຕົວນີ້ກ່ອນ ແລ້ວຈັ່ງຕັ້ງໃຫ້ຝາກະຈາດ ໃຫ້ມັນສູງ. ເອີ ຜິດພາດໜ້ອຍໜຶ່ງບໍ່? ຕ້ອງໄດ້ແກ້ໄຂໜ້ອຍໜຶ່ງ. ຊ່າງນ້ອຍ ຊ່າງນ້ອຍ ເພິ່ນວ່າ ເອີ ເພິ່ນວ່າເຮັດໄດ້ແລ້ວໃຫ້ເພິ່ນເຮັດພະໃຫຍ່ມາເບິ່ງບໍ່ ອ້າວ ບໍ່ໄດ້ໄດ້ຫວາ ບໍ່ໄດ້ບໍ່ຫວາ. ໄດ້ກໍ ຜິດພາດໜ້ອຍໜຶ່ງຕິ ບໍ່ຄັກ. ມັນແກ້ໄດ້ຢູ່ ກໍຢ່າມັນແຫຼະ ຈັກໜ້ອຍກໍແກ້ເອົາ. ແກ້ຄືນໄດ້ຢູ່. ເອີ ໂອ້ ມານອນຄືນນີ້ອຸ່ນໄດ໋. ອຸ່ນບໍ່? ຊື້ເລກ ຫ້ວຍ ຊື້ເລກງົວ. ເລກຫຍັງກໍ? ງົວກໍມີ. ງົວ ໂອ້ຍ ໂອ້ ເຮັດໃຫ້ຍ້າຍງົວ ງົວສາມໂຕພຸ້ນ ເຂົາຜູກໄວ້ໃຫ້ເລີຍ ງົວຂອງຂ້ອຍ ໂຍ. ເອີ ບໍ່ຈັກເລກຂ້ອຍນີ້ ເລກງົວຂ້ອຍວ່າ. ຝັນເຫັນງົວບໍ່? ແມ່ນ ງົວແມ່ ເອີ ງົວແມ່ມານນີ້ ວ່າລູກມັນນີ້ ນອນນີ້ແຫຼະຂ້ອຍ. ນອນຢູ່ນີ້ບໍ່? ນອນຢູ່ນີ້ແຫຼະ. ເອົານີ້ຂັງໄວ້ບໍ່? ເອີ ຂັງ ພະຍາຍາມຂັງນີ້. ໂຕນີ້ນອນຢູ່ເຕັນຫັ້ນ. ເຖິງວ່ານີ້ແຫຼະ ບໍ່ຮູ້ເລກເດີ. ເຈົ້າ ເຈົ້າ. ເລກອັນນ່າບໍ່? ໄດ້ຈັບເຈືອເດີ. ຢຽບກ່ອນ ເພິ່ນຕອກກ່ອນ ເຂົາວ່າຕອກດຳດອກນີ້ ໃສ່ພໍດີແລ້ວນີ້. ພັນເຫັນງົວຕິ ເຈົ້າວ່າເລກຄວາຍໄປຈັກຊະ. ເອົ້າ ງົວຄວາຍ ຄວາຍບໍ່ເນາະ. ເອົາເດີ FC ເດີ ຜູ້ໃດຢາກເຮັງ. ຂ້ອຍບໍ່ມັກ ນັ້ນເລີຍ ເຈົ້າແລ້ວບອກ ເຈົ້າຜູ້ອັນຖືກກະ ຮະ ແນວໃດເຈົ້າ ຖືກກະເຮົາຊື້ໄວ້ຊື້ແລ້ວກະ ເລກຫຍັງມື້ນີ້? ມື້ນີ້ບໍ່? ບໍ່ໄດ້ຝັນກໍບໍ່ຈື່ຊ້ຳ ມື້ນີ້ຝັນຫຼາຍໂພດ. ຖືກເລກບໍ່ເຈົ້າ? ຝັນບໍ່ຈື່. ວ່າໃສ່ ໃສ່ຖືກເລກບໍ່ວະ? ຖືກແຕ່ມື້ເຈົ້າໄດ້ກິນ M100 ນຳພຸ້ນແລ້ວ. ໂດຍ ເລກໄທບໍ່? ຖືກຈົນລືມ. ບໍ່ ເລກໄທວ່າຈະຊື້ເລກງູ ມື້ວານນີ້ຈັກອອກໄປຊັ້ນ ອອກເລກອຽນ. ໄກກັນຢູ່ເນາະ ເລກອຽນກັບເລກຫຍັງວະ ສີ່ ລາວເລກຫູ 48 ເລກຫຍັງວະ 0008 48 88 88 98 ເລກກະຕ່າຍບໍ່? ຈັ່ງຫວະ ເຮົາບໍ່ຮູ້ເລກເຮົາ 0848 ເຮົາຮູ້ແຕ່ເລກງູກັບເລກກັນ ຮູ້ແຕ່ເລກງູກັບເລກຄວາຍ 00 40 80 ບໍ່? ຫຍັງ 00? ໂອ້ຍ ເວົ້າໄປທີບຕິ 00 ບໍ່ແມ່ນເລກຂີ້ເຂັບ. ເລກຄວາຍນະ 09 49 89. ແລ້ວເວົ້າໄປເລື້ອຍໆ. ເອົາ ພີ່ນ້ອງເນາະ ຖືວ່າມຸງລາຄານີ້ແລ້ວເດີບໍ່ ຄືວ່າແນວໃດ? ຍັງ ສັງກະສີຍັງບໍ່ພໍ ຍັງບໍ່ພໍອີກ. ກໍແລ້ວແລ້ວເລີຍຊະດອກ. ຄັນວ່າມາແຜ່ນໜຶ່ງ ມັນສັ້ນໂພດ. ຕ້ອງໄດ້ຊື້ມາເຊື່ອມອອກໄປອີກ. ບໍ່ໄດ້ຊື້ມາ ຍັງບໍ່ພໍຂ້າງນີ້ເນາະ ແນມເບິ່ງຂ້າງນັ້ນຄິດວ່າແລ້ວແລ້ວໃດ. ຍັງຢູ່. ຂ້າງນີ້ຂ້າງນັ້ນ. ເອົາ ພີ່ນ້ອງເອີຍ ຖືວ່າອຸປະກອນນີ້ຊື້ມາຄົບແລ້ວບໍ່ສາຍ? ແມ່ນ ຊື້ມາຄົບແລ້ວມື້ວານ. ອຸປະກອນເຮັດມັນດອກມັນໄດຄົບເບິດ. ລູກຕອກລູກຕິ່ງມາແລ້ວເນາະ. ແມ່ນ ປູນ ຄົບເບິດ. ປູນນີ້ໄວ້ເທ ເທນັ້ນບໍ່? ເທຫົວຄັນໄດ. ແມ່ນ. ເຮັດມັນໄດ ກັບບອກກັບບອກນຳຕິ. ໂດຍ. ຄັກແລ້ວຊະ. ພີ່ນ້ອງເອີຍ ເຈົ້າເພິ່ນເລີ່ມແອ້ມ ເລີ່ມແອ້ມ ເລີ່ມມຸງຮຽບຮ້ອຍເນາະ. ມຸງນີ້ກໍຄັນວ່າສັງກະສີພໍນີ້ແລ້ວແລ້ວເນາະ. ແລ້ວແລ້ວ. ຈັກວ່າແອ້ມກໍມື້ແລງແລ້ວໄປຈັກ ຄັນວ່າວ່ານັ້ນ. ແຕ່ວ່າຜິດພາດໜ້ອຍໜຶ່ງ ພີ່ນ້ອງເອີຍ ເພິ່ນຕ້ອງໄດ້ແກ້ຝາເບື້ອງນັ້ນ. ແຕ່ວ່າລາວກໍຕ້ອງໄດ້ລໍແລ້ວ. ເພາະວ່າລາວເປັນຄົນບອກຜິດ. ສັງກະສີນີ້ບໍ່? ໃຫ້ຊ່າງເພິ່ນລໍພີ່ນ້ອງ. ເຈົ້າ ເຈົ້າ. ຖືວ່າອີກບໍ່ເກີນ ບໍ່ດົນດອກນີ້ເນາະ ສອງສາມມື້ເຮົາວ່າ. ເຈົ້າວ່າຈັກແລ້ວໄປຈັກສອງສາມມື້ນີ້. ເພາະວ່າອັນມີແຕ່ແອ້ມຝາແລ້ວກະເຂົ້າບານເນາະ. ແອ້ມຝາແລ້ວກໍເຂົ້າບານ. ນີ້ກໍເຂົ້າບານແລ້ວ ແມ່ນບໍ່ໄດ້ກັ້ນເດ້ ກັ້ນຫ້ອງດຽວ ຫ້ອງນີ້ປ່ອຍໂລ່ງເລີຍ ກັ້ນຫ້ອງດຽວນີ້. ເອົາວົງກົບໄດ້ຊະ. ວົງກົບກໍເອົາມາອັນດຽວນີ້. ປ່ຽນແຜ່ນອີກແລ້ວ. ແມ່ນ. ປ່ຽນແຜ່ນ. ຫ້ອງນີ້ເດປ່ອຍໂລ່ງເລີຍ ມີແຕ່ຂັ້ນແຕ່ຫ້ອງອື່ນນ້ອງຕັນ. ແມ່ນ. ແຫຼະພີ່ນ້ອງເອີຍ ເພາະວ່າເປົາໄລເພິ່ນຄຸມງານຢູ່ນີ້. ເນາະ. ໄປຊະນະ ຈະພາກັນຈົ່ມລາວ. ເບົາແກ້ວບໍ່? ຈະພາກັນຈົ່ມຄິດຮອດລາວ ມາແລ້ວ. ສີກໍຍັງຂາດຢູ່ ຍັງຂາດເຄື່ອງສີເນາະ ແຕ່ວ່າກໍ ເອົາມານີ້ແຫຼະ. ເອົາແປ້ງມາອີກ. ໂດຍ. ເດີນໄປເດີນມາໄດ້ແລ້ວແຫຼະ. ປະຕູແລ້ວກໍມາຊ່ອຍອີກເນາະ. ເພິ່ນຫາກັນມາ ພໍ່ຊ່າງລາວຫາກັນມາເລີ່ມມື້ນີ້ເນາະ. ແມ່ນ ມື້ນີ້ ເພາະວ່າສ້າງໜ້າເດີຊະແລ້ວແຫຼະບໍ່? ອັນນັ້ນຕັ້ງເສົາໄວ້ເບິດແລ້ວ ເພິ່ນເທຄານນີ້ກັບກໍ່ພ້ອມນີ້. ຍັງຊິໄປເທຄານຢູ່ແຕ່ວ່າຢູ່ພຸ້ນ. ໂອ້ ເທກະເບິ່ງມາແລ້ວເບິດນີ້ກ່ອນ. ນັ້ນແຫຼະ ຍັງຊິໄປກໍ່ໄປເທຢູ່ພຸ້ນອີກ. ແມ່ນ ແຕ່ວ່າເຮົາເບິ່ງ ຫຼືວ່າຊິໄປເກັບງານພຸ້ນກ່ອນບໍ່? ມັນກະ ເກັບງານຢູ່ໃສ? ເບິ່ງ ເອົາເຮືອນສາຍຟ້າເດ້. ກິນກ່ອນເປັນໄລຍະ ເພາະວ່າໄລຍະໂຕນີ້ເຮົາກະມັນມີວຽກເບິດແລ້ວເດ້. ສົມມຸດວ່າເຮົາບໍ່ພໍໂຕນີ້ເຮົາກໍກໍ່ ຫຼືເຮັດໂຕນີ້ແລ້ວເຮົາກໍຄ່ອຍແອ້ມຝາໄປ. ເພິ່ນຊິເວົ້າກະບໍ່ຢາກໃຫ້ເພີ່ມງານຫັ້ນແຫຼະ ງານໂຕໃດປົງໄດ້ກະປົງກ່ອນ ເພາະວ່າມັນກໍເບິ່ງແບ່ງເວລາ. ຄືໂຕນີ້ສຳຄັນ ປູນເນາະ. ທີ່ວ່າເຮົາຈອງໄວ້ ເຮົາບໍ່ເຮັດ ມັນກໍເປັນໄປບໍ່ໄດ້. ໂດຍ. ຕ້ອງໄດ້ເຮັດຕາມໜ້າວຽກໜ້າງານ ນີ້ຄືເທຄານໄວ້ ແລ້ວກໍມີແຕ່ກໍ່ແລ້ວ ເຮົາກໍຊິໂບກຂຶ້ນໄດ້ ແລ້ວເຮົາຊິມາຕັດໃສ່ ວ່າຄັນໄດນີ້ແມ່ເພິ່ນກັບອັນນັ້ນນະ ກໍ່ຝາແລ້ວຮຽບຮ້ອຍແລ້ວບໍ່? ຫຼັງຈາກນັ້ນເຮົາແອ້ມຝາແລ້ວ ຈະໄດ້ເອົາໄປກົບໄມ້ ຕັ້ງກົບນຳ. ໂດຍ. ມື້ນີ້ກັບມື້ອື່ນນີ້ບໍ່ແລ້ວກໍຍັງນ້ອຍໆ ເພາະວ່າວຽກເຮົາກໍບໍ່ຫຼາຍ. ຄືເນາະ ປະມານສາມມື້ ສາມມື້ ຊາວບ້ານເພິ່ນກໍຊິຕິດຊວນພຽນເຮົາອີກຫັ້ນນະ. ມັນເປັນງານທີ່ນັ້ນແດ່. ໂດຍ. ມັນຍາກນຳຟືນນຳໄຟໂຕນີ້ຫັ້ນ ເພາະວ່າເຮົາກໍ ບຸນທະວີ ມາພີ້ດູ ກັບນ້ອງອຶ່ງນ້ອງຕັນ. ມາພີ້ດູ ມາຫາເພິ່ນແດ່. ໂອເຄ ສາດຽວ ຄືໂທລະສັບກັນ ເຈົ້າ ເຈົ້າ. ແມ່ພີ່ນ້ອງເນາະ ທຳມະດາໄດ້ນີ້. ເປັນຫຍັງ? ບໍ່ຄືນວ່າ ນີ້ກໍງາມແທ້ໆວ່າ. ຕັ້ງໂຕຂຶ້ນກໍຊິໄດ້ ບໍ່ທຳມະດາ. ໂດຍ ເບິ່ງຊະພີ່ນ້ອງເນາະ ມາເບິ່ງທາງນ້ອງໆເດັກໆເຮົາກ່ອນ ເພິ່ນເຮັດຫຍັງ. ໃສ່ ບຸນທະວີຢູ່ໃສ ບຸນທະວີ? ມັນພຸ້ນ ກ້ວຍທະນີ ຕຳ ຮະ ເພື່ອນີ້ເດີ. ນ້ອງອຶ່ງນ້ອງຕັນໄປໃສເບິດແຫຼະ? ໄປທີ່ໃດແລະ ໄປຖ່າຍວ່າເພິ່ນ ໄປຖ່າຍ. ບີບເກືອໃສ່ຜັກເດ້. ມາແຕ່ໃສກິນນີ້? ສະບາຍດີເດີ. ໂດຍ ໄປຊື້ບັດເຕີມເງິນ. ເມື່ອກີ້ນີ້ເອົາອັນນັ້ນມາ ຈ່ອຍໄດ້ເພິ່ນນີ້. ຈ່ອຍບໍ່? ຈ່ອຍນະ ຈ່ອຍລົງ ມາ ຂ້າມາເຮັດວຽກເຮັດງານຢູ່. ຮັບໂທລະສັບກ່ອນແປັບໜຶ່ງ. ໂດຍ ໂດຍ ກີ້ນີ້ເອົາເຝີມາ ວ່າຊິມາຝາກນ້ອງອຶ່ງນ້ອງຕັນ ມາໃຫ້ນ້ອງໆບຸນທະວີແຫຼະກິນນຳກັນ ບໍ່ຮອດຊ້ຳພີ່ນ້ອງເອີຍ. ແຕກກ່ອນ ຕົກແຕກນຳທາງ ບ່ອນທາງແວ່ທາງເຂົ້າແຖວໂຮງຮຽນນະ ແຖວຂົວ. ໂອ້ຍ ວ່າເສຍດາຍຈ້ອຍໆ ສອງຖົງພຸ້ນ ວ່າຊິມາໃຫ້ບຸນທະວີສົດຮ້ອນໆ ວ່າບໍ່ໄດ້ກິນຊ້ຳພີ່ນ້ອງເອີຍ. ມື້ໜ້າພຸ້ນແຫຼະ ຊິມາໃຫ້ໃໝ່. ໂດຍ. ມັນຕົ້ນຄຸມໃສ່ກະຕ່າຕິງເດີ ຕຸ້ມ ຮຽບຮ້ອຍ ຮັບນ້ຳກໍບໍ່ທັນ. ຄືນນີ້ນອນໃສຄືນນີ້? ນອນຢູ່ນີ້ ແຕ່ນອນນີ້. ໂດຍ. ພໍທາງກຳນັນນອນຢູ່ກ້ອງຕາລາງພຸ້ນ. ໂດຍ. ຍັງບໍ່ຢາກເມືອບໍ່? ຍັງ. ຍາມນີ້ຢາກເມືອເລີຍ. ຈ່ອຍລົງບໍ່? ເວົ້າໄດ້ບໍ່? ຈ່ອຍລົງ. ເຮົາບໍ່ໄດ້ຊິກິນເຂົ້າ ເຮົາບໍ່ຢາກ. ເອົ້າ ແມ່ນໄດ້ຄືວ່າບໍ່ຢາກເຂົ້າ? ຈັກ. ກິນຫຍັງຊະ? ເຮົາກິນຂະໜົມ ເຮົາກໍບໍ່ຢາກກິນເຂົ້າ. ເຮົາຊື້ຂະໜົມມາກັບນົມ ເຮົາກິນ ເຮົາບໍ່ຢາກເຂົ້າ. ກິນຂະໜົມກັບນົມແລ້ວບໍ່ຢາກເຂົ້າ? ເອົ້າ ບໍ່ຊື້ມາໃຫ້ແລ້ວຊະ ຄັນວ່ານັ້ນນະ. ກິນຂະໜົມກັບນົມ ຮອດບໍ່ກິນເຂົ້າ ອ້າຍຊິບໍ່ຊື້ຂະໜົມມາໃຫ້ແລ້ວຊະ. ກິນແລ້ວ ເຮົາບໍ່ຢາກເຂົ້າເຮືອນ. ກິນໄດ້ ຫຳເອີຍ ເຂົ້າສຳຄັນໄດ໋. ເຮົາກິນໜ້ອຍດຽວ ບໍ່ກິນຫຼາຍ. ອັນຕະລາຍເດ້ ບໍ່ກິນເຂົ້າ ເຮັດວຽກເຮັດງານເປັນວິນໄດ໋. ແມ່ນຂຶ້ນສູງອີກບໍ່ຫະ? ບໍ່. ຂຶ້ນຊອກຂຶ້ນສູງອີກ ລະວັງໄດ໋. ບໍ່ໄດ້ຊິຂຶ້ນ. ສັ່ງໄດ້ຂຶ້ນໜ້ອຍດຽວກໍລົງ. ນະ ບຸນທະວີກັບເມືອບ້ານມື້ນີ້ຢ້ານຕື່ນຢູ່ ເຫັນເຄື່ອງຂອງຫຼາຍສິ່ງຫຼາຍຢ່າງ ເຫັນຢູ່ບໍ່ໃນຄລິບຊຸມໃໝ່? ເຫັນຢູ່. ມີຫຍັງແດ່ເຫັນຢູ່? ເຮົາກໍຢາກລືມ. ລືມແດ່ ແຕ່ກໍບໍ່ໄດ້ເຫັນ ຄັນຢາກລືມແດ່ນີ້. ເຮົາເບິ່ງໜ້ອຍດຽວນຳພາສາເຮົາກໍຢາກ. ເອົາ ພັກວຽກແລ້ວບໍ່ນີ້? ພັກແລ້ວ. ພາໄປເບິ່ງຜູ້ປະ ເພື່ອນນ້ອງອຶ່ງນ້ອງຕັນເດ້ປະ ໄປຜູ້ກໍໄດ້ປະ. ໂອ້ ລົມແຮງອີ່ຫຼີມື້ນີ້ເນາະ. ງໍເດ້ບາດເມືອນີ້. ໂອ້ ທາງພໍ່ຊ່າງລາວເຮັດຢູ່ເດ້ຫະ ມາແຕ່ວ່າລາວພັກວຽກ ລາວພັກບ່າຍ 2 ແລ້ວໄປຈັກນີ້. ຜັກກາດຈາດກໍຊື້ມາເບິດແລ້ວເນາະ. ຕັດ ໂອ້ ເອົາມາສັກມາສິມາ ໄມ້ແບບນີ້ຍັງຊິຕໍ່ເອົາບໍ່ ສະ ພໍ່ຊ່າງ ຄືແນວໃດນີ້? ໜ້າຈະຕໍ່. ອັນນີ້ເຖິງໃຫຍ່ເຕີບພີ່ນ້ອງເນາະ. ດີຄັບ. ເອົາມານີ້ກ່ອນລູກ. ເອົາບໍ່? ລົງ ເອົາລົງກ່ອນ ຈັບຍາວ ຄ່ອຍໆ ຄ່ອຍ ພໍ ພໍ ນີ້ ຕົງນີ້ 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 ມາ ດຽວ ຄ່ອຍໆ ຢຸດ ດຽວ ເປັດ ປູມັນໄມ້ແຂງ ເພິ່ນໃຈຮ້ອນ ໃຈເຢັນໆ ມັນເປັນແລ້ວຈັ່ງເຮົາລ້ຽວໄດ້. ພາກັນໄດ້ຫຍັງກິນເຂົ້າທ່ຽງມື້ນີ້? ໂອ້ ຕຳບັກຫຸ່ງ ກໍປີ້ງນັ້ນ ຊີ້ນແຫ້ງ ເພິ່ນຊື້ມາຕະຫຼາດມື້ວານນີ້. ໂອ້ ກໍປ້ອມປາແດ່ ປາກະປ໋ອງນັ້ນແຫຼະ. ເອົາຕົວນີ້ເຂົ້າກ່ອນລູກ. ອັນນັ້ນແກ່ນຫົວມັນກ່ອນເດີ ຕອນເດີ ຢູ່ກ່ອນເດີ. ໂອ້ ແກ່ນຫົວຕົວນັ້ນ ຫົວຕົວນັ້ນມັນຊື່ກັນກ່ອນ ຫົວກ່ອນ ເນາະ ຫົວກ່ອນ ຊ່ອຍກັນ ໄມ້ສະເໝີກັນວ່າຊັ້ນຊະ. ຄະແນນວ່າສັງກະສີພໍນີ້ແລ້ວແລ້ວມຸງມື້ນີ້ເນາະ. ຖ້າເພິ່ນຄຳນວນຜິດໜ້ອຍໜຶ່ງ ພີ່ນ້ອງເອີຍ. ບໍ່ ບໍ່ລ່ອນກໍໄດ້ ຈະຕອກ ເຂົາຊິຕັດໃຫ້ດອກ ຕັດເອົາ ຕັດເອົາເອງ. ໃກ້ແລ້ວ ໃກ້ແລ້ວ ເຮືອນນ້ອງອືນ້ອງຕັນເນາະ ອີກບໍ່ນານເກີນລໍ ພີ່ນ້ອງເອີຍເນາະ. ປັບເອົາແລ້ວ ປັບເອົາ. ມັນເຊັ່ນ ນີ້ ລອງດູຊະກ່ອນ ງັດເອົາກ່ອນ. ຄັບ ພີ່ນ້ອງເນາະ ຄືວ່າລ່າສຸດເຮືອນນ້ອງອືນ້ອງຕັນນີ້ ປະມານນີ້ເດີ ພີ່ນ້ອງເນາະ ເລີ່ມມຸງແອ້ມຝາໄປນຳ ແລ້ວກໍມຸງໄປນຳແລ້ວ ພີ່ນ້ອງເອີຍ ມຸງກໍໃກ້ຊິແລ້ວແລ້ວ ແອ້ມຝາພ້ອມ ພີ່ນ້ອງເນາະ. ແກະ ຕັດເອົາ ເຈົ້າກໍໄມ້ ໄມ້ ແລ້ວກໍເຈົ້າກໍຕັດ ດຽວເພິ່ນໃສ່ໃຫ້ເດ້ ຕອກເຂົ້າໄປ ກ່ອນ ມັນຕົ້ມກ່ອນ ໃສ່ໄມ້ເສັ້ນ ນີ້ເສັ້ນ ເສັ້ນບໍ່ ເສັ້ນກັບໄມ້ເສັ້ນຕ່າງກັນເດ້ເນາະ ເສັ້ນເຫຼົ້າ ເສັ້ນເບຍ ແມ່ນ ເສັ້ນປາແດກແປ້ງນົວກັບໄມ້ເສັ້ນ ອັນນີ້ອີກ ອັນນີ້ມັນແຕກອອກ ຕໍ່ກັບມັນຢູ່ເລີຍ. ຍັງບໍ່ຕອກ ຍັງບໍ່ຕອກ ເຂົ້າບໍ່ຕົງ ເຂົ້າບໍ່ ລ້າງຈະລັອກຕົວນີ້ໃຫ້ມັນຢູ່ກ່ອນ ແລ້ວກໍແມະໃສ່ມັນຕົງໆ ແລ້ວກໍ ລະວັງຢຽບຕະບອກຕະປູ. ບໍ່ໄດ້ ບໍ່ໄດ້ ຕົວນີ້ບໍ່ໄດ້ ໃສ່ອັນນີ້ ໃສ່ມິດເບິດ ເອົາໄມ້ກ່ອນ ໄມ້ ເອົາ ຊະພີ່ນ້ອງ ມາ ໄມ້ກ່ອນ ນີ້ຄືຫ້ອງນີ້ນີ້ເພິ່ນປ່ອຍໂລ່ງບາດນີ້ເນາະ ທີແລກວ່າໃສ່ວົງກົບ ເພິ່ນບໍ່ໄດ້ໃສ່ ເພິ່ນໃສ່ປະຕູຊ້ຳ ປ່ອຍໂລ່ງເລີຍພີ່ນ້ອງເອີຍ. ເອົາ ຖືວ່ານ້ອງມາໄຊກໍອັບເດດໃຫ້ພີ່ນ້ອງເບິ່ງຄ່າວໆປະມານນີ້ເດີພີ່ນ້ອງເນາະ ລ່າສຸດມື້ນີ້ເນາະ ນີ້ບໍ່ເກີນສອງສາມມື້ກໍຄືຊິແລ້ວແຫຼະພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ ສຳລັບຄລິບນີ້ ຜູ້ຫຼັກຜູ້ໃຫຍ່ຢາກຊ່ອຍທາງນ້ອງເພິ່ນກໍຍິນດີຕິດຕໍ່ມາໄດ້ເນາະ ໄປດຽວຈັ່ງວ່າກັນ.